ສາຍນ້ຳງື່ມພີ່ນ້ອງເອີຍ ເຮືອນແພສອງຟາກຝັ່ງ ສະພານຂ້າມແມ່ນ້ຳງື່ມ ຢູ່ເຂດບ້ານທ່າງ່ອນ. ສຳລັບຈຸດນີ້ເນາະ ຂ້າມໄປຟາກທາງນັ້ນກໍຈະເປັນເຂດບ້ານໄຮ່ ບ້ານໄຮ່ເຂດທ່າງ່ອນ. ເອົາ ຄລິບວິດີໂອນີ້ເຮົາຈະໄປເສັ້ນທາງເສັ້ນນີ້ ລອງເບິ່ງພີ່ນ້ອງ ເສັ້ນທາງໄປບ້ານເກີນນີ້ແຫຼະ. ແຕ່ວ່າຈຸດປະສົງຂອງເຮົາກໍຊິໄປ ມັນມີອີກເສັ້ນທາງ ເສັ້ນທາງໜຶ່ງ ກໍຫຼາຍປີແລ້ວທີ່ຂ້າພະເຈົ້າບໍ່ໄດ້ໄປ ເລີຍຈະໄປໃນເບິ່ງໃນປັດຈຸບັນ. ເສັ້ນທາງໄປບ້ານເກີນ ແຕ່ວ່າຫາກໄປຮອດຢູ່ແຄ່ບ້ານຫາດກ້ຽງ ມັນຈະມີທາງແບ່ງບ້ານຫາດກ້ຽງ ທີ່ວ່າແລ່ນໄປຫາທາງບ້ານຫາດພະອິດນັ້ນເນາະ. ຍັງບໍ່ແນ່ໃຈວ່າເສັ້ນທາງເສັ້ນນັ້ນນະ ຈັກເປັນແນວໃດໃນປັດຈຸບັນ ເພາະວ່າຂ້າພະເຈົ້າເອງກໍຫຼາຍປີ ກໍຢາກວ່າເກືອບເປັນ 10 ປີ ປະມານນັ້ນນະ ຖ້າຫາກຈຳບໍ່ຜິດ. ເພາະວ່າເສັ້ນທາງເສັ້ນນັ້ນຂ້າພະເຈົ້າເຄີຍເຂົ້າໄປ ເຄີຍເຂົ້າໄປບຸກເບີກເຮັດກ່ຽວກັບສວນມັນຕົ້ນເນາະ. ແຕ່ວ່າໃນປັດຈຸບັນນີ້ບໍ່ແນ່ໃຈວ່າເພິ່ນຊິມີການລາດຢາງ ຫຼືວ່າເທເບຕົງບໍ່ ຫຼືຈັ່ງໃດ ບໍ່ແນ່ໃຈ. ຄລິບວິດີໂອນີ້ຂ້າຈະພາທຸກທ່ານໄປເບິ່ງ ໃຫ້ທຸກຄົນໄດ້ເບິ່ງໄປນຳກັນອີກເທື່ອໜຶ່ງ. ສຳລັບຈຸດນີ້ແລ່ນຂ້າມຂົວແມ່ນ້ຳງື່ມມາ ກະເສັ້ນທາງໄປບ້ານເກີນກະຍັງຄືເກົ່າຄືເດີມແຫຼະພີ່ນ້ອງເອີຍ. ນັບຕັ້ງແຕ່ຂ້າພະເຈົ້າໄດ້ມາຢູ່ລາວນີ້ ຈະ 30 ປີແລ້ວ ກະຍັງຢູ່ໃນສະພາບເດີມ ຄັນວ່າແລ້ວກະຍັງຢູ່ນີ້ແຫຼະ. ທຳອິດທີ່ຂ້າພະເຈົ້າມາລາວກະຢູ່ໃນສະພາບນີ້ແຫຼະ ມາຈົນເຖິງປັດຈຸບັນນີ້ກໍໄດ້. ມື້ນີ້ກໍຢູ່ໃນຊ່ວງທ້າຍເດືອນກຸມພາຄືກັນເນາະ ປີ 2026. ມາເຖິງຈຸດນີ້ກະເຂດມີຕົ້ນກະທັນຫຼາຍໆນີ້ແຫຼະ ປານອຸໂມງກະທັນກໍວ່າໄດ້. ສຳລັບຈຸດນີ້ນີ້ ພຸ້ນນະ ຍັງຄືເກົ່າແຫຼະພີ່ນ້ອງເອີຍ. ແຕ່ວ່າທາງນີ້ເລີ່ມແຄບເຂົ້າໄປເລື້ອຍແລ້ວ ເພາະວ່າເລີ່ມແຕກເຂົ້າໄປແລ້ວເດ້. ສັງເກດເບິ່ງລິມທາງ ຢາງມັນຈະເຈາະເຈື່ອນໄປເລື້ອຍ. ທ່ານໃດທີ່ວ່າໄດ້ມາທາງເສັ້ນນີ້ກະໄດ້ມີຄວາມລະມັດລະວັງ ເພາະວ່າຫົນທາງມັນແຄບພີ່ນ້ອງເອີຍ. ໃນຊ່ວງລະຫວ່າງຊິງແຊງນີ້ກໍຕ້ອງໄດ້ລໍຈັງຫວະ ເພາະວ່າທາງແຄບຫຼາຍ. ຢູ່ໃນເຂດບ້ານໄຮ່ພີ່ນ້ອງເອີຍ ເມືອງໄຊທານີ. ສຳລັບຈຸດນີ້ນີ້ເນາະ ສ່ວນໂຊນນີ້ເພິ່ນກໍຈະຂາຍກ່ຽວກັບໝາກໄມ້ຕ່າງໆ ຕາມລະດູການ ລິມທາງ ໝາກນ້ຳນົມ ໝາກກ້ຽງ ໝາກສົ້ມໂອ ຫຼືໝາກແຕງໂມຫັ້ນລະຫວາ. ໝາກພ້າວ ໝາກກ້ຽງຕ່າງໆ. ແລ່ນໄປເລື້ອຍໆ ພີ່ນ້ອງເອີຍ ຂ້າພະເຈົ້າຈະພາໄປເບິ່ງເສັ້ນທາງທີ່ວ່າຂ້າພະເຈົ້າຍັງສົງໄສ ເສັ້ນທາງທີ່ວ່າໄປຫາບ້ານຫາດພະອິນນັ້ນເນາະ. ພໍແລ່ນມາເຖິງຈຸດນີ້ ເພິ່ນຊິມີສວນດອກໄມ້ເດ້ພີ່ນ້ອງ ເບື້ອງຂວາມື. ດຽວເຮົາຈະພາທຸກທ່ານໄປເບິ່ງແປັບໜຶ່ງ. ເພິ່ນກໍຈະມີສວນດອກໄມ້ ເພິ່ນຫຍັງເກາະ ເພິ່ນປ່ຽນຊື່ໃໝ່ເດ້ພີ່ນ້ອງເອີຍ. ເມື່ອກ່ອນເພິ່ນຊິເປັນສວນດອກໄມ້ສາມນ້ຳຫັ້ນນະ ແຕ່ດຽວນີ້ເພິ່ນປ່ຽນເປັນອັນນ່າ ໂກລເດິນຮາວເດັນ ຫຼືໃດໜຶ່ງນີ້ແຫຼະ ຖ້າຫາກຈຳບໍ່ຜິດເດ້. ໂກລເດິນຮາວກາເດັນນີ້ນະ ປະມານນີ້ແຫຼະເດ້. ບັນຍາກາດຕອນແລງພີ່ນ້ອງເອີຍ ດອກໄມ້ສວຍງາມເລີຍ ສີມ່ວງ ສີສົ້ມຕ່າງໆ. ຍັງເຫັນມີຜູ້ຄົນມາທ່ຽວມາຊົມຢູ່ເດ້ນີ້ ໃນຊ່ວງເວລາບ່າຍໆ ຄ້າຍແລງ ແດດອ່ອນໆ ໃນເວລານີ້ເນາະ. ສວຍງາມສຳລັບຈຸດນີ້ ເພິ່ນກໍຈະເປີດໃຫ້ທ່ຽວຊົມທຸກວັນເວລາ ສຳລັບສວນດອກໄມ້ເພິ່ນ. ທາງດ້ານໜ້າເພິ່ນກໍຈະມີລານຈອດລົດໃຫ້ຄືກັນທາງດ້ານນີ້. ຍາມມື້ແລງກໍຈະມີໂຟກຊອງເດ້ພີ່ນ້ອງ ບັນຍາກາດດີໆເລີຍ. ເປັນຕາມານັ່ງຫຼິ້ນພັກຜ່ອນຢູ່ເດ້ພີ່ນ້ອງ ບັນຍາກາດດີໆ ຍາມມື້ແລງ ມີອາຫານ ມີເຄື່ອງດື່ມ. ຮູ້ສຶກວ່າ ຄັນຈຳບໍ່ຜິດ ກະຜູ້ໜຶ່ງ 30,000 ກີບເນາະ ສຳລັບເຂົ້າທ່ຽວຊົມພາຍໃນສວນເພິ່ນ ສຳລັບສວນດອກໄມ້ຢູ່ເຂດບ້ານໄຮ່ທ່າງ່ອນພີ່ນ້ອງ. ໄປຕໍ່ ດຽວເຮົາໄປອັບເດດເສັ້ນທາງຕໍ່ເລີຍ. ກໍຈະມີຫຼາຍໆສິ່ງຫຼາຍໆຢ່າງເນາະ ສຳລັບເສັ້ນທາງເສັ້ນນີ້ນີ້ ເສັ້ນທາງໄປຫາບ້ານເກີນນີ້ພີ່ນ້ອງເອີຍ. ທາງດ້ານໜ້າເຮົາກໍຈະເປັນແບບນີ້ ຈະມີໂຮງງານໂຄກແດ່. ດຽວເຮົາຈະພາທຸກຄົນໄປເບິ່ງ ມັນຈະມີຈຸດຂາຍໄຂ່ແດ່ກໍມີເດ້ ຈຸດນີ້ເນາະ. ເດ້ ກ່ອນຊິຮອດໂຮງງານໂຄກພີ່ນ້ອງ ເພິ່ນຈະວາງຂາຍໄຂ່ຈຸດນີ້. ສຳລັບຢູ່ເຂດນີ້ລະ ຕາມທີ່ຂ້າພະເຈົ້າເຄີຍຊື້ມາລະແມ່ນຢູ່ນີ້ຈະຖືກກວ່າທຸກບ່ອນນະ. ສຳລັບລາຄາໄຂ່ ດຽວເຮົາຈະໃຫ້ເບິ່ງລາຄາໄຂ່ຂອງເພິ່ນໃນປັດຈຸບັນພີ່ນ້ອງ. ຕາມທີ່ຂ້າພະເຈົ້າຢູ່ໃນພື້ນທີ່ນີ້ເນາະ ຢູ່ນີ້ຈະຖືກກວ່າທຸກບ່ອນທີ່ເຄີຍໄປເລາະມາແຕ່ລະບ່ອນເນາະ. ແຕ່ວ່າທ່ານໃດທີ່ວ່າກາຍໄປກາຍມາ ຫຼືວ່າຜ່ານທາງເສັ້ນນີ້ ກໍສາມາດແວ່ມາຊື້ໄຂ່ນຳເພິ່ນໄດ້ ເພາະວ່າລາຄາໄຂ່ຢູ່ນີ້ຈະຖືກກວ່າທຸກທີ່ ຖືກກວ່ານຳຮ້ານທົ່ວໄປນະພີ່ນ້ອງເອີຍ. ຂ້າພະເຈົ້າເອງກໍມີແຕ່ແລ່ນມາຊື້ຢູ່ນີ້ແຫຼະ ປະເພດໄຂ່ຊື້ເທື່ອລະສອງສາມແຕະໄປ ອາໄສວ່າຢູ່ໃກ້ບ້ານແດ່ເນາະ ສະດວກ. ກາຍໄຂ່ມາໜ້ອຍໜຶ່ງກໍຈະເປັນໂຮງງານໂຄກ ຈະຢູ່ຊ່ວງມີໂຄ້ງໆໜ້ອຍໜຶ່ງແຫຼະພີ່ນ້ອງ. ຈະເປັນໂຄ້ງໜ້ອຍໜຶ່ງ ຈະເຫັນໂຮງງານໂຄກ ແລ້ວກໍຈະເຫັນກ່ຽວກັບບັ້ງຂະຫຼາມ ບັ້ງຂະຫຼາມຊື່ດັງຂາປະຈຳເຂດບ້ານໄຮ. ທ່ານໃດຜ່ານໄປຜ່ານມາຄືຊິຮູ້ດີ ມີທັງບັ້ງຂະຫຼາມ ມີທັງໝາກພ້າວຫອມ ພ້າວເຜົາຕ່າງໆ. ສະດວກຊື້ຢູ່ພີ່ນ້ອງ ເພາະວ່າຢູ່ລິມທາງເລີຍ. ກະເຂດນີ້ຈະເປັນເຂດຕະຫຼາດບັ້ງຂະຫຼາມມາຕັ້ງແຕ່ສະໄໝອະດີດຕະການນານມາແລ້ວພຸ້ນລະຫວາ. ເດ້ ເພິ່ນເຜົາກັນແບບສົດໆເລີຍເດ້. ອັນນີ້ຊ່ວງບ່າຍແລ້ວ ເພິ່ນກໍຈະໝົດເວລາເຜົາແລ້ວຫວາ. ຍາວຢຽດເລີຍພີ່ນ້ອງ. ຈະມີສອງຟາກຂ້າງ ສຳລັບກ່ຽວກັບບັ້ງຂະຫຼາມຂອງເພິ່ນ ມີຫຼາຍ ມີສັງເກດເຫັນເປັນຂະໜົມທອງມ້ວນແດ່ເນາະ ຂະໜົມທອງມ້ວນ ແລ້ວກະກ່ຽວກັບພ້າວເຜົາຕ່າງໆ. ໂອ້ ບ້ານໂພນໄຮຄຳ ສະແດງວ່າເຂົ້າເຂດບ້ານໂພນໄຮຄຳແລ້ວເນາະ ທີ່ເຮົາເຫັນປ້າຍເມື່ອກີ້ນັ້ນເອງ. ກໍຕໍ່ຈາກບ້ານໄຮ ບ້ານໄຮແລ້ວກໍຈະມາບ້ານໂພນໄຮຄຳ ສຳລັບຈຸດນີ້ ກ່ຽວກັບບັ້ງຂະຫຼາມ. ເຂດຫາດກ້ຽງພີ່ນ້ອງເອີຍ ຕະຫຼາດບ້ານຫາດກ້ຽງ ຖືວ່າກະເລີ່ມຈະໜາແໜ້ນ ແໜ້ນໜາໄປເລື້ອຍແຫຼະ ບ້ານຫາດກ້ຽງກະຫຼາຍ ລົດລາຫຼາຍ ຈະເລີນໄປນັບມື້ຄືກັນ. ຮ້ານຄ້າຮ້ານຂາຍເຄື່ອງຕ່າງໆ ຫຼາຍເຕັມສອງຟາກຂ້າງທາງເລີຍແຫຼະ ເຂດບ້ານຫາດກ້ຽງ. ເນີ້ຍ ມາເຖິງຈຸດນີ້ແຫຼະ ທີ່ຂ້າພະເຈົ້າເວົ້າຕັ້ງແຕ່ຕອນຕົ້ນຄລິບຫັ້ນເນາະ ເດ້ ເຂົ້າໄປເບິ່ງເຂດບ້ານຫາດກ້ຽງນີ້ ມັນມີປ້າຍຢູ່ ບ້ານຫາດພະອິນນີ້ເນາະ ເຂດຫາດກ້ຽງນີ້ເນາະ ບ້ານຫາດພະອິນ ກະທີ່ວ່າຫຼາຍປີທີ່ຂ້າພະເຈົ້າບໍ່ເຄີຍໄດ້ເຂົ້າໄປ ບໍ່ທັນໄດ້ເຂົ້າໄປໃນປັດຈຸບັນ. ຢູ່ໃນຊ່ວງນີ້ກະຈັກແມ່ນໃດແດ່ບໍ່ແນ່ໃຈ ເປັນໂຮງຈັກໂຮງງານໃດໜຶ່ງນີ້ແຫຼະ ຢູ່ຊ່ວງອັນປາກທາງນີ້ເນາະ. ໂອ້ ມີລົດພ່ວງ ລົດອັນນ່າ ບັນທຸກເພິ່ນ ເສັ້ນນີ້ ປາດ ແກ່ອີ່ຫຍັງມາແຕ່ໃສ ຄັນໃຫຍ່ແທ້ ປາດ ເປັນລຸ້ນແບບ 22 ລໍ້ໂຕນີ້. ເບິ່ງແມ່ພີ່ນ້ອງ ຈັກເພິ່ນ ຈັກໂຮງງານອັນໃດແດ່ບໍ່ແນ່ໃຈ ບໍ່ໄດ້ມາດົນລະຈົນຢາກລືມຫຼັງເລີຍ ເຕັມໄປ. ກິດຈະການຄົນຈີນແນ່ນອນ ໂຮງຈັກໂຮງງານເຂດນີ້ນີ້ເນາະ. ໂອ້ ລູກສາວຫຼ້າໄປເອົາງົວມາແລ້ງແລ້ວ. ເພິ່ນຈອດຖາມທາງກັນມັ້ງ ຫຼືວ່າຫຍອກສາວນ້ອຍບໍ່ຈັກ ລົດຄັນ. ເອົ້າ ຊ່ວງນີ້ຮູ້ສຶກວ່າຈະເປັນທາງຢາງ ແຕ່ວ່າທາງຢາງກະຊຳລຸດໄປຫຼາຍແດ່ແລ້ວແຫຼະ ຊ່ວງທຳອິດນີ້ເນາະ ມີແຕ່ຂຸມແຫຼະ. ສົງໄສກະເຮັດມາຫຼາຍປີແລ້ວບໍ່ຈັກທາງຢາງນີ້ກະໄດ້. ເອົາ ແລ່ນໄປເລື້ອຍໆກ່ອນພີ່ນ້ອງເອີຍ ຈົນຮອດບ້ານຫາດພະອິນພຸ້ນແຫຼະ ຫຼືວ່າອາດຊິບໍ່ຮອດບຸ ຄັນເຫັນທ່າບໍ່ດີກໍຊິກັບຄືນຕົວະ ຄັນວ່າບໍ່ທັນໄດ້ມີການພັດທະນາຖະໜົນຫົນທາງນີ້ກະບໍ່ມີອັນໃດທີ່ວ່າໜ້າສົນໃຈ. ຖ້າຫາກວ່າເປັນທາງເດີມໆ ເຮົາກະຊິ ບັນຍາຍໄດ້ແຄ່ວ່າເປັນທາງເດີມໆຫັ້ນລະຫວາ ບໍ່ມີການປ່ຽນແປງປະມານນັ້ນແຫຼະ. ເພາະວ່າສະໄໝຂ້າພະເຈົ້າທ່ຽວນີ້ກະຂີ້ຝຸ່ນກຸບລະໄປ ຫົວແດງຈຶ່ງຄຶ່ງແລ້ວ ຄັນບໍ່ໄດ້ໃສ່ໝວກອະ ທາງເສັ້ນນີ້. ໄປໃສມາໃສກໍມີແຕ່ເຈີແຕ່ອັນດິນອັນແບ່ງຂາຍ ດິນຈັດສັນ ຢູ່ໃນພື້ນທີ່ເຂດເຮົາຢູ່ນີ້ພີ່ນ້ອງເອີຍ ມີແຕ່ດິນຈັດສັນຫຼາຍໂພດ ຫາກບໍ່ມີຄົນຄ່ອຍຢາກຢູ່. ໂອ້ ແມ່ນບໍ່ເນາະ ບາດນີ້ພີ່ນ້ອງເອີຍ ວ່າໄງກຸບແຕ່ລະບາດນີ້. ໂອ້ຍ ສົງໄສອາດຈະເດີມໆບໍ່ຈັກ ທາງເສັ້ນນີ້ເນາະ ເຂດບ້ານຫາດພະອິນນີ້ເນາະ ຕັ້ງແຕ່ສະໄໝອະດີດຕະການນານມາແລ້ວຄືກັນ ຕົວນີ້ ແຕ່ດຶກດຳບັນກໍວ່າໄດ້ຕົວນີ້. ໂອ້ຍ ເອົາ ບໍ່ເປັນຫຍັງ ດຽວລຽນໄປອີກຈັກໜ້ອຍໜຶ່ງກ່ອນພີ່ນ້ອງເອີຍ ໃຫ້ຮູ້ແນ່ຊັດວ່າທາງເສັ້ນນີ້ຍັງເດີມໆວ່າຊັ້ນຕໍ່ໄປ. ບໍ່ທັນໄດ້ມີໂຄງການເຂົ້າມາວ່າຊັ້ນເຖາະ. ແຕ່ວ່າກະສັງເກດເຫັນຮອຍມີລົດເກດ ກະຊິແມ່ນຫຼັງຈາກເບິດລະດູຝົນແລ້ວ ເພິ່ນກະຈະເກດນີ້ມັ້ງ. ເກດທາງແບບໃຫ້ມັນເບິ່ງໄດ້ເບິ່ງດີນະ ໃຫ້ມັນດູດີນະ ພໍໄປໄດ້ງ່າຍມາງ່າຍນະ. ແຕ່ວ່າເລື່ອງຂີ້ຝຸ່ນນີ້ກະຍັງຄືເກົ່າຫັ້ນລະຫວາ. ສັງເກດເຫັນເພິ່ນກະເກດໃຫ້ມັນເປັນຮູບຮ່າງຂອງທາງກວ້າງຢູ່ຫັ້ນນະ. ຕາມເສັ້ນທາງເບິ່ງນີ້ ໄລຍະທາງນີ້ກວ້າງດີເດ້ ກວ້າງ ຖືວ່າໄດ້ມາດຕະຖານຢູ່ ຄວາມກວ້າງນີ້ນະ. ໂອ້ ຄັນມີໂຄງການມາກະຈະມີຄວາມຈະເລີນເຂົ້າມາຫຼາຍສົມຄວນຢູ່ເດ້ນີ້ ຄັນຫາກວ່າມີໂຄງການລາດຢາງ ຫຼືວ່າເທເບຕົງນີ້ເນາະ ເສັ້ນທາງເສັ້ນນີ້ນີ້ ຈະສ້າງຄວາມຈະເລີນອີກບໍ່ແມ່ນໜ້ອຍເລີຍແຫຼະ. ໂອ້ ຍາວຢຽດເລີຍ ຈະເປັນລັກສະນະນີ້ໝົດທັງແຖບມາ. ໄປໃກ້ໆ ມໍ່ໆ ບ້ານຫາດພະອິນອີກເທື່ອໜຶ່ງກ່ອນ. ແຕ່ວ່າກະບໍ່ເຖິງຂະໜາດຍາກເດ້ພີ່ນ້ອງ ງ່າຍຢູ່ ຕ່າງແຕ່ວ່າມັນຫາກເປັນຂີ້ຝຸ່ນ. ທາງເພິ່ນກະເປັນທາງລູກລັງ ທາງມີຂີ້ຫີນແດ່ ກະຖືວ່າລຽບຢູ່ຫັ້ນນະ ບໍ່ໄດ້ມີຄື້ນ ບໍ່ໄດ້ອັນນັ້ນແຕ່ຢ່າງໃດ ແຕ່ວ່າມັນກະເປັນຂີ້ຝຸ່ນຫັ້ນຕິລະ. ສະຫຼຸບແລ້ວເປັນລັກສະນະນີ້ທັງໝົດລະພີ່ນ້ອງ. ເຮົາຖາມຄົນຢູ່ໃນພື້ນທີ່ ເພິ່ນວ່າບໍ່ຕ້ອງໄປກະໄດ້ ເພິ່ນວ່າເປັນລັກສະນະນີ້ແຫຼະທັງໝົດເລີຍວ່າຊັ້ນເດ. ໄປຮອດຈົນບ້ານຫາດພະອິນ ບ້ານໃໝ່ ໜອງບຸດດີ ນາແຖ ແລ້ວກະທ່າດິນແດງເວີຍ ວ່າໄດ້ ຈະເປັນທາງລັກສະນະນີ້ທັງໝົດເລີຍວ່າຊັ້ນເດ. ເພາະວ່າເພິ່ນກະເກດ ເພິ່ນກະມີແຜນຢູ່ ແຕ່ວ່າແຜນການເພິ່ນ 4 ປີວ່າຊັ້ນເດ. ໂອ້ ຄືຊິດົນແທ້ເນາະ ບັດນີ້ເນາະ ເບິ່ງແມ ຫົນທາງເພິ່ນພີ່ນ້ອງເອີຍ. ເອົາ ກະມີພຽງສ່ຳນີ້ລະພີ່ນ້ອງເອີຍ ຫາຍຂໍ້ສົງໄສ. ສະຫຼຸບແລ້ວທາງເພິ່ນກະຍັງເປັນທາງແດງຢູ່ຄືເກົ່າໃນປັດຈຸບັນເນາະ ແຕ່ວ່າຫາກລຽບດີຢູ່ວ່າຊັ້ນເດ. ກະຕິດຕາມອີກ ເພິ່ນວ່າໂຄງການແຜນການ 4 ປີ ຈະມີບໍ່ພາຍໃນ 4 ປີນີ້ເນາະ. ຂໍຂອບໃຈອີກເທື່ອໜຶ່ງສຳລັບການຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ຂ້າພະເຈົ້າຈະຕິດຕາມອີກໃນເວລາທີ່ວ່າເພິ່ນມີໂຄງການແຜນການປູທາງລາດຢາງ ຫຼື ອັນໃດໜຶ່ງ ແລ້ວຈະລົງໃຫ້ທຸກທ່ານໄດ້ຮັບຮູ້ອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ເຈີກັນຄລິບຕໍ່ໄປ ສະບາຍດີ.